ເຄື່ອງເຂົ້າປຽກເດີ. ຊິຕົ້ມເຂົ້າປຽກ. ເອົາໄວ້ຖ້າລູກຊາຍ. ໝໍກໍມັກເຂົ້າປຽກເດ້ ຂອງ ຜັກບຸ້ງສາຍ. ຜັກບຸ້ງສາຍ. ໃສ່ເຂົ້າປຽກ ໃສ່ໄກ່ ໃສ່ເຂົ້າປຽກ ໃສ່ໄກ່. ປຽກໃສ່ໄກ່. ແລ້ວແຕ່ຜູ້ຊິຊອບ ມັກຄືໃດ. ຂ້ອຍມັກໃສ່ໄກ່. ໂອ້ ມັນຫຼາຍເວີຍ. ມັນຫຼາຍ. ມັນຫຼາຍໂພດ. ມັນຫຼາຍ. ຄັກຂະໜາດນີ້ແຫຼະ ຢາກກິນເອງເທົ່ານັ້ນແຫຼ້ວ ເລືອກມາ ໃຜຢາກຈະໄປກິນເອງ. ຫົວກະທຽມ ໃສ່ຜັກທາງຊ້າຍ ນີ້ພີ່ນ້ອງ ທາງຊ້າຍ. ຊີ້ນໄກ່ນີ້ ຊີ້ນໄກ່ ຊິຕົ້ມເຂົ້າປຽກບາດນີ້. ມັນຫອມ ໃສ່ເຄື່ອງປຸງມັນ ມັນຫອມເດ້ນີ້ ຫອມຄືເປັນນີ້. ໄປລົງບາດ ຊິມີພີ່ຈ້າ. ເຄື່ອງໃສ່ມັນນີ້ ເຄື່ອງຫອມໃສ່ ເຄື່ອງຫອມມັນນີ້ ໂອ້ ຄັກຂະໜາດເລີຍ. ໃສ່ເກືອລົງໄປບາດນີ້ ໃສ່ເກືອນີ້. ເກືອລົງໄປ. ຄັກເປັນຫຍັງແຫຼະ. ອັນນີ້ແປ້ງນົວນີ້ ແນວມັນນົວເດີນີ້. ໂອ້ ຄັກແຫຼະ ແປ້ງນົວ ຜົງຊູລົດ ຄັນລາວເຮົາເອີ້ນ ໄທເອີ້ນດອກວ່າແປ້ງນົວ ລາວແທ້ໆຫັ້ນ ຜົງຊູລົດ. ໃຜເອີ້ນຄືກັນເບິດ ຢູ່ເມືອງລາວ. ກິນເຂົ້ານຳກັນເດີຄັບ ກິນເຂົ້າປຽກມື້ນີ້. ຄັກຂະໜາດເລີຍ. ຫອມແລ້ວ ຫອມ ຫອມຄັກຄືແບບນີ້. ຕັບຕິບມີເບິດເລີຍ ຕັບຕິບກໍໄດ້ ມີເບິດ. ຄັກຂະໜາດແລ້ວ. ມາລູກຊາຍວ່າແຊບແທ້ວ່າແລ້ວມາ ເອີ ມັນກໍວ່າຊັ້ນແຫຼະ ແຊບເນາະວ່າ. ໂອ້ຍ ແຊບ ແຊບ ແຊບ. ຄັກຂະໜາດເລີຍນີ້ເດີ. ຄັກຂະໜາດແລ້ວ. ນີ້ ເບິ່ງ ມັນພົດວ່າໝໍ້ ພົດວ່າແລ້ວ. ກົກ ໄປກິນນ້ຳກົກ. ກິນຕົ້ມເຂົ້າປຽກມື້. ຮ້ອນ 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 ຮ້ອນ.